ສະບາຍດີ, ມື້ນີ້ຈະມາສອນວິທີການປ່ຽນທີ່ຢູ່ເນາະ ໃນການຈັດສົ່ງ. ທຳອິດເລີຍໃຫ້ເຂົ້າໄປທີ່ ໄປກອບເອົາທີ່ຢູ່ກ່ອນເນາະ. ໃນ ສົມມຸດວ່າສົ່ງໃຫ້ຢູ່ນີ້ເນາະ ໃຫ້ກອບເອົາ copy. ຫຼັງຈາກນັ້ນເຂົ້າໄປໃນແອັບເຖົາເປົາເລີຍ. ເມື່ອເຂົ້າມາແລ້ວເນາະ ໃຫ້ກົດເຂົ້ານີ້ ບໍລິເວນນີ້ ທີ່ເປັນຮູບຄົນນີ້ເນາະ ເຂົ້າໃນ account. ຫຼັງຈາກນັ້ນໃຫ້ກົດໃສ່ຮູບເຟືອງເທິງສຸດເບື້ອງຂວາມືເນາະ. ລໍຖ້າແປັບໜຶ່ງ ຮູບເຟືອງເນາະ ເທິງສຸດນີ້ເນາະ ຕົວນີ້ ກົດເຂົ້າໄປ ຈະມາໃນລັກສະນະນີ້ ແລ້ວໃຫ້ກົດຄຳວ່າ ຕົວນີ້ເນາະ ຕົວທຳອິດນີ້ເລີຍ. ຫຼັງຈາກນັ້ນໃຫ້ເຂົ້າໄປ ໃນທີ່ນີ້ມັນມີຫຼາຍທີ່ຢູ່ເນາະ ໃຫ້ເຂົ້າແຕ່ຂອງອັນນ່າ ລູກຄ້າຈະມີທີ່ຢູ່ດຽວເນາະ ໃຫ້ກົດເຂົ້າໂຕໃດກໍໄດ້ ໂຕສຸດທ້າຍເນາະ ທີ່ມັນເປັນສີເທົາໆນີ້ເນາະ. ໃນທີ່ນີ້ໃຫ້ກົດ ຊິກົດນີ້. ຫຼັງຈາກນັ້ນໃຫ້ບໍລິເວນຕົວນີ້ໃຫ້ປ່ຽນ ໃຫ້ລົບອອກໝົດເນາະ ຕົວນີ້ ໃຫ້ຄລິກໃສ່ແລ້ວລົບອອກໝົດ. ຫຼັງຈາກນັ້ນເພີ່ມທີ່ຢູ່ ວາງທີ່ຢູ່ໂຕທີ່ເຮົາ copy ຫັ້ນລົງໄປ ປຶບ ສ່ຳນີ້ຖືວ່າສຳເລັດເນາະ. ແລ້ວໃຫ້ກົດນີ້ ຖືວ່າສຳເລັດເລີຍເນາະ ສຳເລັດເລີຍ. ແຕ່ໃນທີ່ນີ້ຈະບໍ່ເຮັດໃຫ້ເບິ່ງເນາະ ເພາະວ່າທີ່ຢູ່ຕົວນີ້ຖືກຕ້ອງແລ້ວເນາະ. ຕົວນີ້ຈະ ຖ້າຂອງລູກຄ້າແມ່ນໃຫ້ກົດຕົວນີ້ເລີຍ ເພື່ອອັນຢືນຢັນເນາະ. ໂອເຄ ກໍປະມານນີ້.